ແລ້ວພີ່ນ້ອງເອີຍ ເອົາເຫັດລົງບັດນີ້ ກວາດລົງເລີຍ ກໍໄດ້ຫຼາຍເຕີບຢູ່ ເຫັດກໍເພິ່ນແບ່ງໃຫ້ນະພີ່ນ້ອງເອີຍ. ກຳລັງໂປດບວກໆຢູ່ ປົງກ່ອນບາດນີ້ພີ່ນ້ອງ ສຸກແລ້ວ ແກງເຫັດລະໂງກ ສົດນ້ຳໂຄກໆ ຄືເພິ່ນວ່າຫັ້ນແຫຼະ. ຝົນຕົກອີກແລ້ວເດ້ນີ້ ຕົກມາອີກແລ້ວຝົນນະພີ່ນ້ອງເອີຍ. ຝົນຊິຕົກ ພໍ່ຢູ່ວຽກແລ້ວ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນແລງລະມື້ນີ້ພີ່ນ້ອງເຮັດກິນເດິກແດ່ ມື້ນີ້ພີ່ນ້ອງແກງເຫັດ ຊິແກງເຫັດລະໂງກພີ່ນ້ອງ. ນັ່ງຢູ່ລູກ ກິນເຂົ້າຫາກິນໂລດ. ແລ້ວມັນນ້ອຍໃສ່ ແກງເຫັດລະໂງກນັ້ນ ນ້ອງໄພ້ນ້ອງຊາຍເພິ່ນເອົາໃຫ້ ຊ່ວງນີ້ເພິ່ນໄປຫາເຫັດໄດ້ ເພິ່ນກະແບ່ງມາໃຫ້ແກງ ໃສ່ຫຼັງແຖວ. ໂດຍ ຕຳເຂົ້າເບືອກ່ອນພີ່ນ້ອງເອີຍ. ບາງຄົນກໍບໍ່ໄດ້ໃສ່ໄດ໋ເຂົ້າເບືອພີ່ນ້ອງ ບາງຄົນເພິ່ນກໍຕຳໝາກພິກໃສ່ແລ້ວກໍແລ້ວ ອັນໃສ່ລຳນ້ອຍໃສ່ເຂົ້າເບືອ ເພາະວ່າສ່ວນຫຼາຍຜູ້ເຖົ້າແຖວບ້ານເພິ່ນແກງເພິ່ນໃສ່ໄດ໋ພີ່ນ້ອງ ເພາະວ່າເພິ່ນວ່າກັນເຫັດເບືອ ເພິ່ນວ່າຖ້າໃສ່ເຂົ້າເບືອແລ້ວເຫັດມັນຊິປ່ຽນສີ ຖ້າເປັນເຫັດເບືອເຫັດມາວນີ້ພີ່ນ້ອງ ເປັນສີດຳ ເປັນສີແປກໆໄປທາງໃໝ່ຫັ້ນນະພີ່ນ້ອງ. ແລ້ວກໍໄດ້ຍິນແຕ່ເພິ່ນເວົ້າເດີພີ່ນ້ອງເອີຍ ບາງຄົນແກງກໍບໍ່ໃສ່ຄືກັນ. ດຽວແຕ່ບໍ່ມີຜັກຕິ້ວພີ່ນ້ອງ ມັນຄ່ຳເລີຍ ກໍເລີຍບໍ່ໄດ້ເອົາຜັກຕິ້ວມາໃສ່ດອກ ຊິໃສ່ໃບສົ້ມແນວອື່ນ ໃບສົ້ມ ໃບກະຈຽບນີ້ແຫຼະ ມີກັນໃກ້ ຜັກກະຈຽບ ໃບສົ້ມພໍດີບ້ານເຮົາເອີ້ນ. ກ້ອງກໍຊິມືດແດ່ໄດ໋ພີ່ນ້ອງ ຍາມກາງຄືນ ກ້ອງຈະເລັກນ້ອຍນະ ບວກໃສ່ຄວັນໄຟ. ແລ້ວແລ້ວ ຕັ້ງໝໍ້ກ່ອນພີ່ນ້ອງ ຕັ້ງໝໍ້ ລົງມາກິນເຂົ້ານຳແຖວ ມາ ມາ. ນ້ຳເຂົ້າເບືອຄົນ ຄົນໃສ່ກັນສາກ່ອນ ໃສ່ນ້ຳເຢັນພີ່ນ້ອງ ມັນຈັ່ງບໍ່ກ້າມ. ນ້ຳເຂົ້າເບືອລົງໄປ. ໂດຍພີ່ນ້ອງ ເອົາຕຳນ້ຳເຂົ້າເບືອ ກັບໝາກພິກໃສ່ນີ້ແລ້ວ ແລ້ວກະໃສ່ປາແດກແລ້ວແຫຼະພີ່ນ້ອງ ໃສ່ປາແດກຕອງໃສ່ກ່ອນແລ້ວພີ່ນ້ອງເອີຍ. ເອົາເຫັດລົງບັດນີ້ ກວາດລົງເລີຍ ກໍໄດ້ຫຼາຍເຕີບຢູ່ ເຫັດກໍເພິ່ນແບ່ງໃຫ້ນະພີ່ນ້ອງເອີຍ. ວ່າໃຫ້ໝໍ້ຟົດກ່ອນ ແລ້ວກໍໝໍ້ຟົດແລ້ວກໍປຸງພີ່ນ້ອງ ເຄື່ອງປຸງຫັ້ນແຫຼະ ເກືອແປ້ງນົວເຮົານີ້ແຫຼະ ແລ້ວກໍໃສ່ຜັກໃບອັນ ໃບກະຈຽບ ແລ້ວຜັກສົ້ມພໍດີຫັ້ນແຫຼະພີ່ນ້ອງ. ວ່າບໍ່ໄດ້ເກັບຜັກຕິ້ວມື້ນີ້ ໃສ່ພໍມັນສົ້ມໜ້ອຍໜຶ່ງພີ່ນ້ອງ ແລ້ວກະໃສ່ຜັກອີ່ຕູ່ ກໍແລ້ວ ແກງເຫັດບໍ່ຍາກດອກພີ່ນ້ອງ. ຄັນແກງເຫັດປວກມັນສ່ວນຫຼາຍເພິ່ນໃສ່ອັນ ໃສ່ຜັກມະລະເດ້ພີ່ນ້ອງເອີຍ ສ່ວນຫຼາຍ. ເອົາໝໍ້ມາປິດໄວ້ກ່ອນ. ແກງເຫັດປວກແລ້ວໃສ່ໃບຜັກມະລະນຳພ້ອມ. ກິນແກງເຫັດປວກ. ໂດຍ ໝໍ້ຟົດແລ້ວພີ່ນ້ອງ. ນ້ອງກິນ ແມ່ນ້ອງກິນແກງເຫັດປວກ. ໂດຍ ໝໍ້ຟົດແລ້ວກໍໃສ່ແປ້ງນົວກ່ອນ ໃສ່ແປ້ງນົວ. ໂອ້ຍ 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 ຜົງວິເສດພີ່ນ້ອງ ໃສ່ກະແຊບ. ໃສ່ປາແດກພີ່ນ້ອງ ຊອງປາແດກໃສ່ແລ້ວເລີຍ ໃສ່ນ້ຳມັນຟົດເລີຍ ສະນັ້ນມັນຈະເຫັດລົງພີ່ນ້ອງ. ໃສ່ເຂົ້າ ເລື່ອງເຫັດນີ້ພີ່ນ້ອງຕ້ອງສຸກຄັກໆ ບໍ່ວ່າຊິປີ້ງຫຼືວ່າແກງກໍຢ່າ ຕ້ອງໃຫ້ມັນສຸກຄັກໆ. ເຈ້ນ້ອຍ ເຫັດກະຖ້າເຮົາເກັບ ເຈ້ນ້ອຍ ໂດຍ ໂດຍ ກໍຢ່າງມາລູກ ຖ້າເຮົາເກັບໃນບ່ອນທີ່ປ່າດົງທຳມະດານີ້ ບໍ່ມີປຸຍ ບໍ່ມີສານເຄມີນະ ກະປອດໄພໃນລະດັບໜຶ່ງພີ່ນ້ອງ. ບາງບ່ອນເພິ່ນເກັບຢູ່ສວນຢາງ ສວນຢາງ ສວນອັນນັ້ນ ລາງເທື່ອເພິ່ນໃສ່ຫືດໃສ່ຢາ ພີ່ນ້ອງ ເຂົາມາແກງ ເຂົາມາແກງແລ້ວມັນເປັນສີດຳພີ່ນ້ອງ. ເຫັນເຂົາຖ່າຍລົງເຟສນະພີ່ນ້ອງ ເປັນດຳ ສີດຳຄຶກມຶກເລີຍ ນ້ຳແກງມັນນະ. ເບື່ອ ແຕ່ວ່າເປັນເຫັດປວກນັ້ນສ່ວນຫຼາຍ. ພະຍາຍາມເຮັດໃຫ້ສຸກຄັກໆ ແລ້ວກະເບິ່ງ ສັງເກດເບິ່ງສີສັນມັນປ່ຽນຈາກທີ່ເຮົາເຄີຍເຫັນຫັ້ນແຫຼະພີ່ນ້ອງ. ກຳລັງກົດ ເອົາເພື່ອນໆຢູ່ ຊິມາຖ່າຍໃຫ້ເບິ່ງຕອນໃກ້ກະບໍ່ເຫັນເດ້ພີ່ນ້ອງ ກາງຄືນກ້ອງຕົວນີ້ ແຕ່ຕອນຕັກໃສ່ຖ້ວຍພຸ້ນແຫຼະ. ກົດນີ້ແລ້ວ ແລ້ວກະມັນສຸກ ແລ້ວກະຊິເອົາຜັກອີ່ຕູ່ໃສ່ພີ່ນ້ອງ ຕູ່ມາໃສ່ໃຫ້ມັນຫອມໆ ແກງເຫັດໃສ່ຜັກອີ່ຕູ່ຫອມໆ. ໂຕກົດຄັກອີ່ຫຼີບັດນີ້ ດຽວຊີມເບິ່ງກ່ອນເດີພີ່ນ້ອງ ຊີມໄປນີ້ແຫຼະ. ແຊບແລ້ວພີ່ນ້ອງເອີຍ ກົດຄັກອີ່ຫຼີ. ຄຽວກິນຊີ້ນບໍ່ເຫັດ. ກຳລັງກົດ ສຸກແລ້ວພີ່ນ້ອງເອີຍ. ໃສ່ຜັກອີ່ຕູ່ກ່ອນ ອີ່ຕູ່ກັບຜັກກັນອັນນັ້ນລົງໄປກ່ອນ ແກງເຫັດວ່າແມ່. ໃສ່ຜັກອີ່ຕູ່ແລ້ວແຫຼະພີ່ນ້ອງ ກະຊິປົງກ່ອນ. ໂອ້ ກຳລັງກົດບວກໆຢູ່ ປົງກ່ອນບາດນີ້ພີ່ນ້ອງ ສຸກແລ້ວ. ສຸກແລ້ວພີ່ນ້ອງເອີຍ ມັນຮ້ອນລູກ ຢ່າພ້າວ ຍັງກິນຊີ້ນຜູ້ເຈົ້ານະ. ສຸກແລ້ວບາດນີ້ພີ່ນ້ອງ ແກງເຫັດລະໂງກ ສົດນ້ຳໂຄກໆ ຄືເພິ່ນວ່າຫັ້ນແຫຼະ. ອັນນັ້ນກໍຂອງອ້າຍເທວ ເພິ່ນວ່າປີ້ງຊີ້ນເພິ່ນ. ມາພີ່ນ້ອງກິນເຂົ້າແລງນຳກັນ ແກງເຫັດລະໂງກ ມື້ນີ້ກັບອ້າຍເທວສອງຄົນ ພໍ່ເພິ່ນໄປເຮັດງານ. ຄວັນກຸ້ມໆ ປະພີ່ນ້ອງ ບາດນີ້ ສະບາຍດີປ້າລຸງນະເທວ. ສະບາຍດີ. ເອີ້ນປ້າລຸງກິນເຂົ້າກັບຫຍັງນີ້? ກິນເຂົ້າເດີ. ກິນເຂົ້າກັບຊີ້ນ. ກັບຫຍັງອີກ? ກັບແກງເຫັດ. ແກງເຫັດ. ໂດຍພີ່ນ້ອງ ແກງເຫັດກໍແລ້ວແຫຼະ ກິນເຂົ້າກັນ ອ້າຍເທວກິນຊີ້ນ ແຊບບໍ່? ໃຫ້ແມ່ປ້ອນ. ຢ້ຽມໂປ້ໃສ່ປ້າລຸງ. ຢ້ຽມໂປ້ໃສ່ປ້າລຸງ ກິນແກງເຫັດສອງຄົນມື້ນີ້ເດີ. ແຊບ ກິນບໍ່ຕອນເຫັດທີ່ຕັກໃຫ້? ບໍ່ກິນ ກິນແຕ່ຕອນຊີ້ນເຈົ້າຫັ້ນແຫຼະເດີ. ມັນຮ້ອນ ບໍ່ມັກກິນເຫັດພີ່ນ້ອງ. ແກງແຕ່ລະເທື່ອກໍບໍ່ຊິກິນ ປະເພດແກງຫອຍພັດກິນ ແກງປູ ເຫັດລະໂງກ. ເຫັດລະໂງກ. ໂດຍ ຄັນແກງປູ ແກງກະປູ ແກງຫອຍນະກິນ. ມາກິນເຂົ້າເດີປ້າລຸງ. ແກງເຫັດເພິ່ນວ່າ ມັນຍັງຮ້ອນຢູ່ ຈ້ຳເອົາ. ແຊບພີ່ນ້ອງ. ເວລາເອົາຜັກອັນ ຜັກສົ້ມລົງນີ້ນະ ຕ້ອງເອົາລົງ ຄຶກລົງຄາວດຽວແລ້ວຂຶ້ນໂລດ ແທ້ແລ້ວມັນຊິສົ້ມໂພດເດ້ພີ່ນ້ອງ. ຄຶກລົງ ເຮົາຊີມເບິ່ງເກົ່າ ມັນອອກສົ້ມຊ່ຳທີ່ເຮົາຕ້ອງການ ແລ້ວກໍປົງເລີຍ. ຜັກຫຍັງ? ເຫ່ຍເນາະ. ເຫ່ຍ ຫຍັງ ຕົ້ນຫຍັງ? ຜັກອີ່ຕູ່. ຕົ້ນຫຍັງ? ຕົ້ນເຫັດ. ຕົ້ນຫຍັງ? ຕົ້ນເຫັດ ກ້ານມັນຫັ້ນເດ້ ຂາມັນ ລຳມັນ. ໃຫ້ມັນເຢັນກ່ອນລະ. ໃສ່ຕົວຮ້ອນເຂົາ. ຟັງສຽງຂຽດຮ້ອງພີ່ນ້ອງ. ກິນບໍ່ໄດ້. ກິນນ້ຳ ໄກ່ກິນໂລດ. ກິນແນວຊີ້ນກັບເຂົ້າອີ່ມແລ້ວ ກິນບໍ່ຊິປ້ອນນີ້. ປ້ອນນະ ນີ້ປ້ອນນະ. ກິນເອງລະມາຫຍຸ້ມມາຍ່ວຍບໍ່ໄດ້ຊື່. ມາກິນຈັ່ງໃດ ເດິກມາມັນຊິຫິວເຂົ້າ. ຝົນຕົກເມື່ອຄືນນີ້ກັບອັນ ເວັນນີ້ກໍຍິບຍັບຍິບຍັບຢູ່ແລ້ວ ຂຽດລະຮ້ອງລະແລງມາ. ມັນຄ່ຳແລ້ວ ຄ່ຳແລ້ວ. ຂຽດຢູ່ແຖວສວນນີ້ພີ່ນ້ອງເອີຍ ບໍ່ໄດ້ກ້ານເອົາມັນເອົາໄວ້ທາງສຽງ ມັນມາຢູ່ ບໍ່ໄປວຽກ. ຝົນຕົກອີກແລ້ວເດ້ນີ້ ຕົກມາອີກແລ້ວຝົນນະພີ່ນ້ອງເອີຍ. ຝົນຊິຕົກ ພໍ່ຢູ່ວຽກແລ້ວ ຝົນຊິຕົກພໍ່ແລ້ວ. ຝົນຊິຫ້ຳພໍ່ບໍ່? ຝົນຊິຫ້ຳພໍ່ ພໍ່ໃສ່ເສື້ອກັນຝົນເອົາຢູ່ບໍ່? ຄືເພິ່ນໄດ້ເຫັດລະໂງກສອງສາມມື້ນີ້ພີ່ນ້ອງເອີຍ ບ່າວເພັງກັບນ້ອງໄຜ່ເຂົາ ມາກິນເຂົ້າກິນນ້ຳເດີປ້າລຸງ. ເອົາເດືອນນີ້ນະ ເພິ່ນໄດ້ຕະຫຼອດ ເພິ່ນກໍບາງແບ່ງໃຫ້ໄດ້ພີ່ນ້ອງ ນັບແຕ່ເຫັດປວກ ປູປາ ໃຫ້ເບິດ. ກັບເຂົາ ມາກິນເຂົ້າກິນນ້ຳເດີ. ສຽງລົດລຸງເອີຍ ເພິ່ນວ່າ ກິນເຂົ້າເດີ. ສຽງເຂົາເຈົ້າກາຍທາງ ໄອເວລາ ແຕ່ລະນ້ອຍນະງຽບເຫງົານະນີ້ລະ ພໍຢູ່ສອງຄົນ ເວລາພໍ່ດຽວໄປເຮັດງານ ແລ້ວກະເສຍໝໍ້ກາງເວັນຄືກັນ ຖືກມື້ລະໄປກາງເວັນກະຢູ່ກັບລູກສອງຄົນ ທ່ຽວໄປໂຮງຮຽນກະຢູ່ຜູ້ດຽວ ລາງເທື່ອຜູ້ໄປກິນເຂົ້າ ລາງເທື່ອອອກໄປນອກກະໄປກິນນຳກັນກັບນ້ອງໄພ້ ນ້ອງຊາຍກັບບ່າວພາມີຢູ່ນອກ ກັບນ້ອງຊາຍພາມີຢູ່ນອກພຸ້ນ. ກິນຜູ້ດຽວມາຫຍອກມາຫຍອກບໍ່ແຊບປານໃດ. ແມ່ ຫືມ? ແມ່ ຫືມ? ເບິ່ງ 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 ເຂົ້າແລ້ວກ່ອນ ຢ່າມາບັງແມ່ ໄປ ຫຍັບງ່າຍລົງ ງ່າຍເລີຍ ໄປເຂົ້າໂຮງຮຽນເລີຍ ນາຍຄູບອກໃຫ້ຮຽນນັ່ງເອງ ອ່ະ ແມ່ນບໍ່ ນາຍຄູໃຫ້ນັ່ງເອງໂຮງຮຽນ ເອີ ບໍ່ເປັນຫຍັງ ສາມາດ ຮ້າຍນີ້ ໃຜຊິໄປຮ້າຍນີ້ຈ້ະ ເປັນທີ່ຕາໂຄນຮ້າຍນີ້ ກິນເຂົ້າເດີ. ສຽງເຂົາເຈົ້າກາຍທາງ ໄອເວລາ ແຕ່ລະນ້ອຍນະງຽບເຫງົານະນີ້ລະ ພໍຢູ່ສອງຄົນ ເວລາພໍ່ດຽວໄປເຮັດງານ ແລ້ວກະເສຍໝໍ້ກາງເວັນຄືກັນ ຖືກມື້ລະໄປກາງເວັນກະຢູ່ກັບລູກສອງຄົນ ທ່ຽວໄປໂຮງຮຽນກະຢູ່ຜູ້ດຽວ ລາງເທື່ອຜູ້ໄປກິນເຂົ້າ ລາງເທື່ອອອກໄປນອກກະໄປກິນນຳກັນກັບນ້ອງໄພ້ ນ້ອງຊາຍກັບບ່າວພາມີຢູ່ນອກ ກັບນ້ອງຊາຍພາມີຢູ່ນອກພຸ້ນ ກິນຜູ້ດຽວມາຫຍອກມາຫຍອກບໍ່ແຊບປານໃດ. ແມ່ ຫືມ? ແມ່ ຫືມ? ເບິ່ງ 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 ເຂົ້າແລ້ວກ່ອນ ຢ່າມາບັງແມ່ ໄປ ຫຍັບງ່າຍລົງ ງ່າຍເລີຍ ໄປເຂົ້າໂຮງຮຽນເລີຍ ນາຍຄູບອກໃຫ້ຮຽນນັ່ງເອງ ອ່ະ ແມ່ນບໍ່ ນາຍຄູໃຫ້ນັ່ງເອງໂຮງຮຽນ ເອີ ບໍ່ເປັນຫຍັງ ສາມາດ ຮ້າຍນີ້ ໃຜຊິໄປຮ້າຍນີ້ຈ້ະ ເປັນທີ່ຕາໂຄນຮ້າຍນີ້ ກິນໄວໆ ກິນໄວໆ ມີຝົນຕົກມາແລ້ວ ເອົາກິນໃຫ້ມັນແລ້ວນະ ກິນໄວບໍ່ໄດ້ພີ່ນ້ອງ ຝົນບໍ່ຕົກ ມັນຮ້ອນ ຢູ່ເຮືອນບໍ່? ຝົນຊິຕົກ ພໍ່ຢູ່ໂຮງງານບໍ່? ໂອ້ຍ ຍັງຢູ່ ຍັງຢູ່ ເປີດມາເລີຍຄ່ະ ຝົນຕົກແຫຼະ ຝົນຊິຕົກ ພໍ່ຢູ່ໂຮງງານບໍ່? ໂອ້ຍ ຍັງຢູ່ ຍັງຢູ່ ເປີດມາເລີຍຄ່ະ ຝົນຕົກແຫຼະ ໂດຍພີ່ນ້ອງ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຂອບຄຸນ ຂອບຄຸນເບິດທຸກທ່ານທີ່ມາໃຫ້ກຳລັງໃຈ ເປັນຈັ່ງໃດກໍຝາກຕິດຕາມຮັບຊົມເດີພີ່ນ້ອງເດີ ຄລິບທີ່ເປັນຕາເບິ່ງຕາຊົມ ຫຼືບໍ່ເປັນຕາເບິ່ງກໍຊ່ອຍເບິ່ງໃຫ້ເດີພີ່ນ້ອງເດີ ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ຝົນຕົກແລ້ວພີ່ນ້ອງ ຊິພາກິນເຂົ້າແລ້ວກໍພາທ່ຽວເຂົ້າເຮືອນກ່ອນພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ສະບາຍດີລູກ ສະບາຍດີກ່ອນ ສະບາຍດີ ອ່ະ ສະບາຍດີນະ ຝົນຕົກແລ້ວ ສະບາຍດີ.